ໂອໂມ ເຫັນບໍ່? ໂອໂມ ໃສ່ແຟັບເບິດແລ້ວ ເອົາດິນໃສ່ ແລ້ວກໍມາປູກຜັກບົ່ວ ຜັກທຽມ. ປາໂທ້ ອັນນີ້ກໍເປັນກະຕິບເຂົ້າ ອັນນີ້ກໍກະຕຸກ ເຫັນບໍ່ຄັບ? ເຂົາເຈົ້າປາດແບບ 2 ນິ້ວແດ່ ນ້ອງເດີມ ນີ້ 2 ນິ້ວ ເຮັດເບິ່ງຫັ້ນ. ຍິ້ມໄດ້ແລ້ວບາດນີ້. ປາດ ປາດ ບາດນີ້ ນ້ອງເດີມສ່ຳຊິປາດ ປາດແລ້ວກໍຢູ່ກອງຫຼັງກໍສ່ຳຊິນອນ ພີ່ນ້ອງເອີຍ. ນີ້ ບ່ອນຕຽງ ຖ້າວ່າເຮືອນລາວແລ້ວ ສ່ຳຊິນອນຢູ່ກອງລ່າງ ເພາະວ່າທາງບ້ານນ້ອງຕອນທ່ຽງໆນີ້ ໜ້າຈະຮ້ອນເນາະ ທາງນີ້ເນາະ ພີ່ນ້ອງເນາະ. ນີ້ ມາປັດຢູ່ນະ. ນ້ອງເດີມໄດ້ບ້ານໃໝ່ແລ້ວ ໄດ້ບ້ານໃໝ່ ໄດ້ເຮືອນໃໝ່ ເຮືອນງາມໆ ພຸ້ນນະ ເດັກນ້ອຍມາຢູ່ເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີ ພໍ່ແມ່ພີ່ນ້ອງເອີຍ. ຕໍ່ຈາກ EP ທີ່ແລ້ວເນາະ ພີ່ນ້ອງເນາະ ຈາກ EP ທີ່ເຮົາມາທີ່ແລ້ວ ມາຕໍ່ທີ່ນີ້ຄືເກົ່າເນາະ ມາຖ່າຍມາຊົມບັນຍາກາດທາງບ້ານນ້ອງເດີມ ຕອນຊ່າງລາວເຮັດວຽກເນາະ ເພາະວ່າຕອນນີ້ລາວກໍຍັງປັດຢູ່ ປັດທີ່ຢູ່ຢູ່ ພີ່ນ້ອງເອີຍ. ກໍຮ້ອນເດ້ ທາງນີ້ຮ້ອນ ຮ້ອນ. ປາດໂທ້ ຂະຫຍັນຈິງໆ ນ້ອງເດີມຂະຫຍັນອີ່ຫຼີເລີຍ. ມີແຕ່ໂຕນ້ອຍໆນີ້. ສະບາຍດີເປັນບໍ່? ເປັນບໍ່? ສະບາຍດີເປັນບໍ່? ເປັນບໍ່ເຈົ້າ? ເປັນບໍ່ສະບາຍດີນະ? ບໍ່ເປັນບໍ່? ໂທ້ ມອມແມມໝົດ ແຕ່ຄົນມອມແມມ. ມາເບິ່ງດ້ານຂ້າງ ແຕ່ວ່າພາກເບື້ອງນີ້ນີ້ ມຸມນີ້ຂອງບ່າວໂກນີ້ວ່າງາມ ພີ່ນ້ອງເອີຍ. ມຸມນີ້ເນາະ ນີ້ເຫັນບໍ່? ອັນເຕີນເລີຍ ເບິ່ງດ້ານຂ້າງເລີຍ ພີ່ນ້ອງ. ນີ້ ເບິ່ງດ້ານຂ້າງນີ້ເລີຍ ຕິໂທ້ ແບບວ່າສີດິນເນາະ ງາມເລີຍ. ນີ້ເຮືອນເກົ່າລາວ ພີ່ນ້ອງເອີຍ. ໂທ້ ນີ້ເຮືອນເກົ່າ ມາເບິ່ງເຮືອນໃໝ່ ງາມສົດໃສ. ໂອ ປ່າໄມ້ເມືອງລາວ ວ້າວ ໄດ້ຮ້ອງເພງແຫຼະ ພີ່ນ້ອງເອີຍ. ມາຮອດຮ້ອງເພງອີກແຫຼະ. ອັນນີ້ຜັກບົ່ວລາວເດ້ນີ້ ຜັກບົ່ວລາວ ລາວປູກ ເຫັນບໍ່ ພີ່ນ້ອງເອີຍ? ລາວປູກ ລາວຫຍິບໃສ່ກະຕ່າ ໃສ່ກະສອບເນາະ ແບບກະສອບເປັນພັນ ຄືກະດົງນັ້ນແຫຼະ. ເຫັນບໍ່? ທາງນີ້ສ່ວນຫຼາຍເຂົາເຈົ້າຈະແບບນີ້ ພີ່ນ້ອງເນາະ ພໍໄດ້ພື້ນທີ່ເນາະ ບໍ່ໃຫ້ເສຍຄ່າເນາະ ພີ່ນ້ອງ. ນີ້ເຫັນບໍ່? ຈັ່ງຊີ້ ອັນນີ້ເປັນຖົງແຟັບເດີ ພີ່ນ້ອງເດີ ຖົງແຟັບ ໂອໂມ ເຫັນບໍ່? ໂອໂມ ໃສ່ແຟັບເບິດແລ້ວ ເອົາດິນໃສ່ ແລ້ວກໍມາປູກຜັກບົ່ວ ຜັກທຽມ. ປາດໂທ້ ອັນນີ້ກໍເປັນກະຕິບເຂົ້າ ອັນນີ້ກໍກະຕຸກ ເຫັນບໍ່ຄັບ? ເຂົາເຈົ້າປາດແບບບໍ່ໃຫ້ເສຍ ອີ່ຫຍັງວະ ເອີ້ນວ່າລົງຄືກັນແຫຼະ ບໍ່ເສຍຄ່າເລີຍ. ນີ້ ອັນນີ້ກໍເປັນສອບປູນ ຫຼືວ່າສອບຊີມັງນັ້ນເອງເນາະ. ນີ້ ເຂົາປາດ ປາດເຄິ່ງ ປາດເຄິ່ງ ແລ້ວໃຫ້ດິນໃສ່ ກໍມາປູກຜັກບົ່ວ ຜັກຫອມປົ່ນ ຜັກອີຄູ. ນີ້ເຫັນບໍ່? ປາດໂທ້ ບອກເລີຍວ່ານ້ອງເດີມນີ້ຂະຫຍັນ. ລາວໃສ່ກາເຟເອື້ອຍລາວ. ນ້ອງເດີມບໍ່ໄດ້ຂໍຢູ່ອັນນັ້ນບໍ່? ປູກຜັກນຳເອື້ອຍເຈົ້າຫັ້ນ. ບໍ່. ລາວບໍ່ໃຫ້ບໍ່? ເລີຍເຈົ້າບໍ່ໄດ້ຂໍນຳລາວ? ຍັງບໍ່ທັນໄດ້ຂໍ. ບໍ່ທັນໄດ້ຂໍ. ສະບາຍດີເດີ. ໂດຍ ສະບາຍດີເນາະ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີເບິດທຸກຄົນເດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ. ໂດຍ ສະບາຍດີເບິດທຸກຄົນເດີ. ສະບາຍດີ. ໂດຍ ໂດຍ ສະບາຍດີພີ່ນ້ອງ. ມາສະບາຍດີລະບາດນີ້. ປາດໂທ້ ອຳໄປເຮັດອັນນີ້ເດ້ ໄປຈູດເຮັດສວນຜັກຈ້ະ. ອັນນັ້ນບໍ່ມີບໍ່ ແຫວກອີ່ຫຍັງຫັ້ນ? ມັນບໍ່ມີແຫວກ ມີອັນນັ້ນມາຂວັດ ຂວັດ ຂວັດ ມັນສະບາຍກວ່າ. ບາດນີ້ອ້າຍນ້ອຍບໍ່ຝັງຕົວນັ້ນ ຫຼັກຫັ້ນ? ໂດຍ. ອໍ ມັນບໍ່ຊື່. ຈະເບິ່ງແລ້ວບໍ່? ຈະເວົ້າແລ້ວບໍ່ນຳລາວ? ເວົ້າແລ້ວວ່າອ້າຍນ້ອຍບໍ່ຊື່ ບໍ່ຊື່ເດີ ແຕ່ເພິ່ນບໍ່ຟັງ ກໍແລ້ວແຕ່ເພິ່ນ. ບໍ່ຊື່ກັບເພິ່ນບໍ່ຟັງ. ບໍ່ຟັງຄວາມ ຊື່ໆ ມັນບໍ່ຊື່ກໍຟັງເລີຍ. ບໍ່ຟັງບໍ່ຊື່ເດ້ ເນາະ. ເພາະວ່າມັນຊື່ຕາມນັ້ນ. ຫຼັກເພິ່ນກໍຜິດ ຊື່ຕາມກົກໄມ້. ເພາະເພິ່ນປູກກັນຕາມອັນນີ້ໄດ໋ ລຸ່ມມາໄດ໋ ເພິ່ນປູກ. ນີ້ຫຼັກຂົວຕົວນີ້ ຖ້າໃຫ້ຊື່ຫຼັກຕົວນີ້ ພີ້ໄດ້ເສົາໄຟຟ້າພີ້ ສ່ຳມັນຊື່ພຸ້ນ. ເພາະວ່າເຂົາໄດ້ຍິນລາວວ່າຕົວເອງຊິອ້ອມນະ ຕອນນັ້ນ ແມ່ນບໍ່? ໄດ້ຍິນລາວວ່າຕົວເອງຊິອ້ອມ ຖ້າອ້ອມພໍດີແຄບແລ້ວແຫຼະ ເຮືອນນ້ອງເດີມນີ້. ທີ່ສ່ຳກົກໄມ້ລາວ ແມ່ນຢູ່ ນີ້ ສ່ຳເສົາໄຟຟ້ານີ້ ນີ້. ນີ້ມັນກາຍ ນີ້ລາວເອົາຕາມອີ່ສັງຂອກອັນນີ້ລາວເດ້ ຕອນນັ້ນເດ້ ເພາະວ່າມັນຢູ່ລຸ່ມຂອກລາວ. ຈະໄດ້ ໄດ້ບໍ່? ເອົາແປ້ນຂຶ້ນເລີຍບໍ່? ຂຶ້ນເລີຍກໍໄດ້. ໂອ້ ຊຸມນັ້ນບໍ່ທັນໄດ້ເອົາຂຶ້ນອີກ. ເອົາຂຶ້ນນຳລາວນະຫັ້ນ ເອົາຂຶ້ນນຳລາວ. ໄດ້ບໍ່ໄດ້ຂຶ້ນ? ຖືກ້ອງໜ່ອຍ. ເອົານີ້ໄດ້ສ້າງລຸ້ນຫົວນ້ອງເດີມ. ງ່າຍໆ ເອົາສ່ຳນັ້ນສັ້ນໆ. ແນວໃດບາດ? ອັນດຽວກໍໄດ້ແລ້ວນາ ບໍ່ຫັກ. ເບິ່ງ ແລ້ວຍໍໄດ້ບໍ່? ຢ່າມັນຫງາຍເງືອບພໍດີ. ເອີ ນັ້ນນະ. ໃຄແນ່ມີລົມນຳ ມີແຮງ. ມານັ່ງພັກຢູ່ຮົ່ມກອງລາງ. ໝາກໝີ່ໃຜອັນນີ້? ໝີ່ອ້າຍຊ່າງ. ໂອ້ ເຮົາດຸເດ້ ເປັນຄົນດຸໆ. ນ້ອງສະບາຍ ບໍ່ຍາກໃຫ້ໝູ່. ສະບາຍ ສະບາຍຢູ່ນີ້ ບໍ່ຮ້ອນ ຢູ່ກອງລາງນີ້ບໍ່ຮ້ອນ ມີລົມນຳ. ປາຕິໂທ ສະບາຍ ນັ່ງຢູ່ນີ້ມື້ນີ້ ຫາໝ່ອງນັ່ງໝ່ອງນອນ ອູ ປະອູຢູ່ນີ້. ລົງກ່ອນເຖົ້າ ຈະເອົາໄມ້ສອດຢູ່ນີ້ ເຈາະເຈົ້າ ຈະນອນຫງາຍຫຼັງໄດ້. ໂອ້ ເຢັນແດ່ມື້ນີ້ ໃຫ້ບ່າວນຸ່ງລະຊື້ການຝອຍ ຝອຍອັນນັ້ນນ້ອງເດີມ ແມ່ນອັນນັ້ນ ແມ່ນມັນງ່າຍເດ້ເຮັດ ຝອຍກັນຟ້າວນະ. ຄັນວ່າໃຫ້ໄອ້ເຈັບ ໃຫ້ບ່າວເຈັບຊື້ຝອຍໃຫ້ນ້ອງເດີມໜ້ອຍ ຝອຍກັນຟ້າວ ເພາະວ່າຜູ້ໃຫຍ່ເພິ່ນຝາກມາທາງບ່າວເຈັບ. ກະເຈັບເດ້ ຍັງສ້າງນັ້ນແຫຼະ ໃຫ້ລາວຊື້ຝອຍ. ບ່າວໂກບໍ່ມີງົບເດ້ຈ້າ ບ່າວເຈັບພຸ້ນມີງົບ ແລ້ວກະບ່າວນົງ ເພາະຜູ້ໃຫຍ່ເພິ່ນຝາກມາທາງນັ້ນ. ເຮືອນນ້ອງເດີມນີ້ງາມອີ່ຫຼີ ບ່າວໂກບອກວ່າງາມພີ່ນ້ອງເອີຍ ເຮືອນໂມເດີນຄັກແນ່. ຖ້າວ່າສີດຽວກັບໃນຮູບຫັ້ນງາມ ສີນີ້ກໍງາມ ງາມຈິງໆ. ໄປ ດຽວເຮົາມາເບິ່ງອັນນີ້. ໂອ້ ຄັນນ້ອງເດີມໄດ້ສວນຢູ່ນີ້ ໂອ້ ພໍດີພີ່ນ້ອງ. ປາດໂທ້ ເດ້ ນ້ອງເດີມເຮັດສວນຢູ່ນີ້ ນີ້ພໍດີນີ້. ນີ້ເຮັດສວນຢູ່ນີ້ພໍດີ. ເຈົ້າວ່າທັນຂໍລະບໍ່? ຍັງ. ເອີ ດຸເວີຍ ເດັກນ້ອຍບ້ານນ້ອງເດີມດຸຈິງໆ. ຄ່ອຍເດ້ນ້ອງເດັ່ນ ລະວັງເດ້. ມັນຄືຊົງເປັນຕາຢ້ານແທ້. ຊົງເປັນຕາຢ້ານເນາະ. ໂອ້ໂຫ ຄືບໍ່ເອົາໄມ້ໃຫຍ່ກວ່ານັ້ນນ້ອງເດັ່ນ ມາງັດນະ. ໄດ້ບໍ່? ເຮີ້ຍ ອອກໄປ ພຸ້ນ ຢູ່ພຸ້ນ. ບໍ່ມີເຫຼັກງັດບໍ່? ໄມ້ງັດຈັ່ງນັ້ນ ເພາະວ່າມັນນ້ອຍໂພດເລີຍ ໄມ້ໂຕງັດນະ ມັນເລີຍງັດບໍ່ໄດ້ອີຫຼັງ. ໂອ້ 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 ສຸດຍອດເລີຍ. ໂທ້ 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 ໃກ້ສຳເລັດແລ້ວພີ່ນ້ອງເອີຍ. ເອີ ໃຫ້ວ່າເດັກນ້ອຍນີ້ ໃສ່ລະນ້ອງຜູ້ນີ້ນີ້ ໃສ່ລະນ້ອງຈ້ະ ບໍ່ ລູກອ້າຍນ້ອຍຕາວັນນີ້ ນີ້ ຜູ້ນີ້ເດ້ແມ່ນ ຜູ້ນີ້ບໍ່ແມ່ນນີ້ ໝໍນີ້ຕຸ້ຍ. ລູກອ້າຍນ້ອຍບໍ່ມີໃຜຕຸ້ຍ. ໄດ້ຜົນລະໄມ້ ນ້ອງເດີມກໍເຮັດເອງ ບິດແຕ່ນີ້ຕິ ນີ້ ນີ້ ບິດແຕ່ນີ້ ນີ້ ແຕ່ກົກຕົວນີ້ນີ້. ປາດໂທ້ ພໍດີພຸ້ນລະໜ່ວຍ ໄດ້ພຸ້ນລະໜ່ວຍ. ຄົນລະໜ່ວຍ. ຂອບໃຈ. ໂດຍ ໂດຍ ດຽວຝາກໃຫ້ນ້ອງສາລີອີກ ແບ່ງກັນຄົນລະເຄິ່ງ ໃຫ້ນ້ອງສາລີແດ່. ທາງນ້ອງສາລີຍັງບໍ່ທັນໄດ້ຄືບໜ້ານະ ທາງນັ້ນ ບໍ່ທັນໄດ້ເຫັນຄືບໜ້າອີ່ຫຍັງ ແຕ່ຂ້ອຍໄປຫັ້ນ ມີແຕ່ຂ້ອຍໄປຕັດໄມ້. ຄືບໍ່ມີໃຜຊິເຮັດ. ເອີ ວ່າທີ່ຊາວເຮົາໄປເຮັດ. ບໍ່ ຖ້າບໍ່ຕຽງລາວລົງມາ ຖ້າເບິ່ງງົບທາງຜູ້ໃຫຍ່ເພິ່ນ ເພາະວ່າທາງນັ້ນງົບກະ ຄືໄດ້ຍິນຕາມບໍ່ຕຽງວ່າ ຊ່ວງນັ້ນ ຄືວ່າຍັງ 2 ລ້ານບໍ່ 2 ນິ້ວແດ່ ນ້ອງເດີມ ນີ້ 2 ນິ້ວ ເຮັດເບິ່ງຫັ້ນ. ເອີ ຍິ້ມໄດ້ແລ້ວບາດນີ້ ບາດຊິສຳເລັດແລ້ວເດ້ ຍິ້ມໄດ້ບາດນີ້. ປາດໂທ້ ບາດນີ້ແຫຼະ. ເຈົ້າຮັບໄມ້ຢູ່ຫັ້ນບໍ່? ເຈົ້າຮັບໄມ້ຢູ່ຫັ້ນບໍ່? ບາດນີ້ແຫຼະຊິສຳເລັດບາດນີ້. ຖ້າເຂົາບໍ່ຍ້າຍທາງນີ້ນີ້ ມັນຈະຄຸ້ງ ມັນຈະອັນນີ້ແລ້ວ ເບື້ອງນີ້ ພີ້ ລົດຕອກໆ ລົດຕອກໆ ເຂົາກໍມາຢູ່ບໍ່ ນ້ອງເດີມ ທາງນີ້ ມາຢູ່ບໍ່? ເອີ ໃຜລະຊິຂຸດຫີນຕົວນີ້ນີ້ ຫີນໃຫຍ່ຄະໂລນີ້ ມັນມີຫີນໃຫຍ່ເດ້ນີ້. ຟືນຊ່ຳຈະເອົາ ບາດນີ້ນ້ອງເດີມຊ່ຳຈະເອົາຟືນ ກັບນ້ອງສາລີຄືກັນລະ ຊ່ຳຈະເອົາແລ້ວຟືນຢູ່ອັນນັ້ນ ຟືນກັນ ຟືນເພິ່ນບັກຫຼາຍນະ. ປ້າ ເງາະອ້າຍນ້ອຍນີ້ ເງາະລາວ ໄດ້ເທົ່ານີ້. ໄດ້ກິນຢູ່ບໍ່? ເປັນຕາຊົງໄດ້ກິນຢູ່ບໍ່ເນາະ? ມາເບິ່ງນີ້ກໍເປັນເຮືອນພີ່ນ້ອງ ງ່າຍໆ ກໍທຳແບບວ່າພີ່ນ້ອງໃກ້ ເຮືອນໃກ້ຄຽງເລີຍພີ່ນ້ອງເອີຍ ງ່າຍໆ ເນາະ. ເຫັນບໍ່? ສຸດຮອດນີ້ ແລະ ທາງພຸ້ນ ທາງຕົວບ້ານເຂົາ ມັນມີບ້ານເຂົາເບື້ອງນັ້ນ ເປັນປະມານ 20 ປາຍຫຼັງ ມາເບິ່ງນະ ເປັນຈຸດເດ້ ເຂົາຕັ້ງເຮືອນພີ່ນ້ອງເອີຍ ເປັນຈຸດ ເປັນຈຸດ. ນີ້ ມາເບິ່ງວິຖີຂອງເຂົາເຈົ້າກ່ອນພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນກະບໍ່ໜ້າເຫັນ. ພີ້ ເບື້ອງ ເທິງນີ້ແມ່ນວ່າເລົ້າເຂົ້າເນາະ ເບື້ອງເທິງນີ້ເນາະ ພີ່ນ້ອງເນາະ. ເບື້ອງລຸ່ມແມ່ນວ່າຄອກໝູເນາະ ເຫັນບໍ່? ໝູກໍນອນ ອັນນີ້ຢູ່ລຸ່ມນີ້ເລີຍ ພີ່ນ້ອງເອີຍ ນີ້. ຢູ່ເທິງແມ່ນວ່າເລົ້າເຂົ້າ ອັນນີ້ກໍແມ່ນຄືກັນເນາະ ພີ່ນ້ອງເນາະ. ຢູ່ເທິງແມ່ນວ່າເລົ້າເຂົ້າ ຢູ່ລຸ່ມແມ່ນວ່າຄອກໝູ. ອູດ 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 ໝູແບບຊົນນະບົດ ໝູທີ່ຊົນນະບົດ ພີ່ນ້ອງເອີຍ ມາເບິ່ງນີ້. ອູດ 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 ຄິດວ່າເຮົາຊິເກືອ ເຮົາບໍ່ເອົາຫຍັງເກືອເຈົ້າດອກ ບໍ່ມີແນວເກືອ ບໍ່ມີແນວເກືອເຈົ້າດອກ. ປາໂທ້ ອັນນີ້ກະໃກ້ສຳເລັດເສັດສິ້ນແລ້ວ ພີ່ນ້ອງເອີຍ. ບ້ານນ້ອງເດີມກະມາດີອົກດີໃຈນຳນ້ອງເນາະ ພີ່ນ້ອງເນາະ ທີ່ບ້ານນ້ອງກະໃກ້ສຳເລັດແລ້ວ ເພາະວ່າອີກທິດໜ້ານີ້ໜ້າຈະຂຶ້ນແລ້ວ ເພາະວ່າໄດ້ຍິນບ່າວຕຽງເພິ່ນວ່າຈະມາຫວ່າງວັນທີ 14 15 ປະມານນັ້ນແຫຼະ 14 15 ເນາະ ພີ່ນ້ອງເນາະ. ເພິ່ນວ່າຕົວເອງຊິມາລາວໃຕ້ ມາຫານ້ອງເດີມ ພີ່ນ້ອງເອີຍ. ມາວັນທີ 15 ເພິ່ນຊິມາ ເບິ່ງທີມງານກະບໍ່ທັນມາຢູ່. ເບິ່ງບ່າວລີລາວວ່າຫຍັງ ເຫັນລາວສົ່ງສຽງມາ. ໂດຍ ກຳລັງຊິໄປເຮືອນບ່າວອານົງເຈົ້າ. ໂດຍ ໂດຍ ຕອນນີ້ບ່າວໂກຢູ່ເຮືອນນ້ອງເດີມແລ້ວ. ບ່າວລີອອກມາແລ້ວບໍ່ ຫຼືວ່າຍັງນໍ? ເພາະວ່າດຽວເຂົາເຈົ້າກໍມາເນາະ. ໂທ້ ເປັນດອກທີ່ວ່າກຳລັງງາມເລີຍ ທາງບ້ານເຂົາເຈົ້ານີ້. ພໍ່ຊ່າງເພິ່ນກະເຮັດຕ້ອງເຕາະຕ້ອງຕໍ່ຢູ່ ພີ່ນ້ອງ. ງາມບໍ່? ສ້າງເຂົ້າມາ ດີເລີຍ ເລື່ອງການສ້າງ. ໃກ້ສຳເລັດ. ມາເບິ່ງສວນເບື້ອງນີ້ນ້ອງເອີຍ ມາເບິ່ງສວນເບື້ອງນີ້. ໂທ້ ເປັນສວນຂອງເອື້ອຍລາວເດ້ນີ້ ຂອງນ້ອງເດີມ ລາວເຮັດ. ນີ້ຄືສວນໝາກແຕງ ໝາກຖົ່ວ ທີ່ຄົບຊຸດເລີຍທາງນີ້ ເພາະວ່າຕອນນີ້ກໍນ້ອງເດີມມາຢາກໄດ້ສວນຄືກັນເດ້. ນີ້ບ່າວໂກຂໍລາວໃຫ້ໝ່ອງນີ້ນີ້ ຄັນວ່າໄດ້ນີ້ ຄັນເປັນໄປໄດ້ໝ່ອງນີ້ ເຮັດສວນນີ້ ງາມ. ມາໂທ້ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບ່າວໂກຊິຈົບໄປພຽງເທົ່ານີ້ເນາະ ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ຕໍ່ໄປເນາະ. ບາຍບາຍ.